ມີນ້ອງຜູ້ໜຶ່ງເພິ່ນຂໍໃຫ້ຣີວິວອຸປະກອນເຮັດອົ່ວໝູ ແລະ ອຸປະກອນເຮັດສົ້ມໝູທັງໝົດໃຫ້ເບິ່ງແດ່. ແຕ່ວ່າແມ່ຄ້າກໍຍອມອີ່ຫຼີ ເພາະວ່າຕອນນີ້ຫັ້ນນະ ອົ່ວໝູກັບສົ້ມໝູນະ ອໍເດີຫຼາຍແຮງ ເພາະວ່າເປັນຊ່ວງທີ່ວ່າທາງພາກເໜືອ ຫຼືວ່າຫຼັກໆແມ່ນຊຽງຂວາງເນາະ ທີ່ວ່າເຂົາເຈົ້າສັ່ງຫໍ່ສົ້ມສັ່ງອົ່ວໄປເຮັດພາເຂົ້າຫັ້ນນະ. ຍາມນີ້ແຫຼະພວກເຈົ້າເອີຍ ກຳລັງມ່ວນກຳລັງມັນຂາຍເຄື່ອງນະ ຄ້າຍຄືຍາມຕຸດຈີນ ຫຼືວ່າຍາມອັນກິນເຕດຫວຽດຫັ້ນແຫຼະ. ຊ່ວງນັ້ນກໍຄົນສັ່ງແທ້ສັ່ງວ່າເຮັດນຳຈົນບໍ່ທັນ. ແລະ ຊ່ວງເດືອນນີ້ຫັ້ນນະ ເປັນຊ່ວງທີ່ວ່າຄົນລາວເພິ່ນເຮັດບຸນ ເຮັດພາເຂົ້າອຸທິດກຸສົນໃຫ້ເຈົ້າຖິ່ນເຈົ້າຖານ ເຈົ້າບ້ານເຈົ້າເຮືອນ ຫຼືວ່າເຮັດໃຫ້ຜູ້ທີ່ວ່າລ່ວງລັບໄປແລ້ວ ພໍ່ແມ່ປູ່ຍ່າຕາຍາຍ ຜູ້ທີ່ເຄົາລົບຮັກທີ່ໄດ້ຈາກໄປນັ້ນ. ແລະ ໜຶ່ງໃນນັ້ນກໍເປັນຂ້ອຍຜູ້ໜຶ່ງເນາະ ທີ່ວ່າກຳລັງກຽມເຮັດພາເຂົ້າໃຫ້ພໍ່ຜູ້ທີ່ລ່ວງລັບໄປ. ດັ່ງນັ້ນ ຜູ້ໃດທີ່ວ່າຢາກໄດ້ສົ້ມຢາກໄດ້ອົ່ວໃນຊ່ວງນີ້ ຮີບສັ່ງຮີບອໍເດີໄວ້ເລີຍເດີ. ເຮົາຈະເລີ່ມເຮັດແຕ່ມື້ວັນພຸດເປັນຕົ້ນໄປຈົນໝົດທ້າຍອາທິດນີ້ເລີຍ ເພາະວ່າຊ່ວງນີ້ຫັ້ນນະ ອໍເດີຫຼາຍແຮງ ກໍເລີຍວ່າເຮັດຍາວໄປເລີຍຈ້າ. ບໍ່ວ່າຈະຢູ່ໃຕ້ຢູ່ເໜືອ ເຮົາກໍຈັດສົ່ງໃຫ້ໄດ້. ເຮົາສົ່ງຜ່ານຂົນສົ່ງຮຸ່ງອະລຸນ ອະນຸສິດ ມີໄຊເດີ. ສຳລັບພາກເໜືອເຮົາມີສາມແຂວງທີ່ວ່າງົດສົ່ງ ນັ້ນກໍຄື ຜົ້ງສາລີ, ຊຳເໜືອ, ບໍ່ແກ້ວເດີ. ສ່ວນແຂວງອື່ນໆ ສາມາດສັ່ງໄດ້ປົກກະຕິ ເຮົາຈັດສົ່ງຕາມອໍເດີ.